ພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ຮ່ວມກັບພະແນກຕຳຫຼວດເສດຖະກິດ ຫ້ອງຕຳຫຼວດ ກອງບັນຊາການ ປກສ ແຂວງຄຳມ່ວນ ໄດ້ນຳສົ່ງຜູ້ຖືກຫາສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ແກັງສະແກມເມີ ຈຳນວນ 115 ຄົນ, ຍິງເຈັດຄົນ, ໃນນີ້ມີສັນຊາດຈີນ 104 ຄົນ, ຍິງສາມຄົນ, ສັນຊາດມຽນມາເຈັດຄົນ, ຍິງສາມຄົນ, ສັນຊາດເອທິໂອເປຍສາມຄົນ ແລະ ສັນຊາດຢູເຄຣນໜຶ່ງຄົນ, ຍິງໜຶ່ງຄົນ, ພ້ອມເຄື່ອງຂອງກາງ ມີຄອມພິວເຕີຕັ້ງໂຕະຈຳນວນ 137 ໜ່ວຍ, ຄອມພິວເຕີໂນ້ດບຸກສີ່ໜ່ວຍ, ໂທລະສັບມືຖື 757 ໜ່ວຍ ແລະ ເຄື່ອງປຣິນເຕີສອງເຄື່ອງ. ພວກຖືກຫາດັ່ງກ່າວແມ່ນຖືກກັກຕົວໃນວັນທີ 20 ມິຖຸນາ 2026 ຢູ່ທີ່ຮ້ານຄາຣາໂອເກະ KTV ຊຽວຕົງບູ ຕັ້ງຢູ່ບ້ານນາຄຳ ເມືອງໜອງບົກ ແຂວງຄຳມ່ວນ. ສາມາດຈັບຕົວເປົ້າໝາຍໄດ້ 65 ຄົນ, ມີສັນຊາດຈີນຈຳນວນ 54 ຄົນ, ສັນຊາດມຽນມາຈຳນວນເຈັດຄົນ, ຍິງສາມຄົນ, ສັນຊາດເອທິໂອເປຍຈຳນວນສາມຄົນ ແລະ ສັນຊາດຢູເຄຣນຈຳນວນໜຶ່ງຄົນ, ຍິງໜຶ່ງຄົນ, ພ້ອມດ້ວຍຂອງກາງປະເພດຄອມພິວເຕີຕັ້ງໂຕະ 65 ໜ່ວຍ, ຄອມພິວເຕີໂນ້ດບຸກສີ່ໜ່ວຍ, ໂທລະສັບມືຖື 420 ໜ່ວຍ ແລະ ໃນວັນທີ 23 ມິຖຸນາ 2026 ຢູ່ທີ່ຣີສອດໂອເພັນວິວ ເຂດບ້ານຖ້ຳ ເມືອງທ່າແຂກ ແຂວງຄຳມ່ວນ ສາມາດກັກຕົວເປົ້າໝາຍໄດ້ທັງໝົດຈຳນວນ 50 ຄົນ, ຍິງສາມຄົນ, ເຊິ່ງເປັນສັນຊາດຈີນທັງໝົດ, ພ້ອມທັງຍຶດຂອງກາງປະເພດຄອມພິວເຕີຕັ້ງໂຕະໄດ້ 72 ໜ່ວຍ, ປຣິນເຕີສອງເຄື່ອງ ແລະ ໂທລະສັບມືຖືຈຳນວນ 337 ເຄື່ອງ ມາມອບໃຫ້ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ເພື່ອນຳຕົວພວກກ່ຽວໄປດຳເນີນຄະດີຕາມລະບຽບກົດໝາຍແຫ່ງ ສປປ ລາວ. ເຊິ່ງກຸ່ມແກັງສະແກມເມີດັ່ງກ່າວມີການເຄື່ອນໄຫວ ແລະ ລະເມີດຕໍ່ລະບຽບກົດໝາຍວ່າດ້ວຍການເຂົ້າອອກ ແລະ ຄຸ້ມຄອງຄົນຕ່າງປະເທດຢູ່ ສປປ ລາວ, ດຳເນີນທຸລະກິດປະກອບອາຊີບໂດຍບໍ່ໄດ້ຮັບອະນຸຍາດ ແລະ ລັກລີ້ຊ່ອນຢູ່ ສປປ ລາວ. ນອກຈາກນັ້ນຍັງເຄື່ອນໄຫວກໍ່ອາຊະຍາກຳໂດຍການສໍ້ໂກງຊັບທາງໂທລະຄົມ ແລະ ການສື່ສານຢູ່ ສປປ ລາວ.